ທີຮັບຫຼຽນຟຣີເຂົ້າ Binance ເນາະ, ກ່ອນອື່ນເຮົາເປີດເຂົ້າສູ່ Binance ກ່ອນເນາະ. ຕອນນີ້ເຮົາຢູ່ໜ້າທຳອິດເນາະ, ໜ້າຫຼັກເນາະ. ຫຼັງຈາກນັ້ນເຂົ້າໄປຫາເພີ່ມເຕີມ. ເພີ່ມເຕີມແລ້ວມາໜ້ານີ້ ໃຫ້ເຮົາກົດເຂົ້າໄປຫາຈ່າຍເນາະ, ຈ່າຍ. ແລ້ວເຂົ້າມາແພັກເກັດສີແດງເນາະ, ແພັກເກັດສີແດງ, ກົດແພັກເກັດສີແດງ ແລ້ວເອົາລະຫັດມາວາງໃສ່ເນາະ, ແລ້ວກໍກົດຮຽກຮ້ອງ. ໂຕນີ້ ລະຫັດໂຕນີ້ມັນໝົດລະເນາະ, ເຂົາເຈົ້າເປີດເອົາໝົດລະ, ເຮົາຊ້າເນາະ, ຊ້າກໍຖືວ່າອົດເນາະ. ໄປເບິ່ງລະຫັດໂຕໃໝ່ເນາະ. ເອົາລະຫັດມາໃສ່ບ່ອນເກົ່ານີ້ເດີ, ກົດຮຽກຮ້ອງປຶບ ມັນເປີດຕົວນີ້ຂຶ້ນມາ, ເຮົາກໍກົດເປີດຊີ້ນະ. ເດ ກໍໄດ້ຮັບແລ້ວເດນີ້. ມູນຄ່າມັນໜ້ອຍກໍຢ່າເນາະ, ແຕ່ວ່າເຮົາກໍສະສົມໄປ ສະສົມໄປເນາະ, ຂອງຟຣີເນາະ. ແລ້ວກໍປິດອອກ, ໄປເອົາລະຫັດໃໝ່ມາໃສ່. ໂຕລະຫັດທີ່ສົ່ງໃຫ້ນະ ບໍ່ຕ້ອງໄປຈື່ແລ້ວໄປພິມເດີ, ກົດຄ້າງໃສ່ມັນໂລດ ແລ້ວຄັດລອກເລີຍເນາະ. ຄັດລອກແລ້ວໄປຫາ Binance ນີ້ ແລ້ວວາງໃສ່ເນາະ, ແລ້ວກໍຮຽກຮ້ອງເປີດເລີຍນະ, ແລ້ວກໍກົດເປີດເນາະ. ບໍ່ໄປພິມແຕ່ລະໂຕນີ້ ພິມຜິດເດ້ເນາະ. ຫຼາຍໆຄົນອາດຈະຈື່ແລ້ວໄປພິມແຕ່ລະໂຕ, ກົດຄັດລອກເລີຍເນາະ, ແລ້ວກໍໄປວາງເລີຍເນາະ. ແນວນີ້ສະດວກກວ່າ ແລ້ວກໍບໍ່ພິມຜິດນຳ. ຫຼາຍໆຄົນອາດຈະສົງໄສເນາະວ່າຫຼຽນທີ່ວ່າເຮົາໄປເປີດອັນກ່ອງຂອງຂວັນຫັ້ນໄດ້ແລ້ວ ມັນຊິໄປຢູ່ໃສເນາະ. ມັນຈະມາຂຶ້ນຢູ່ນີ້ເດີທຸກຄົນເດີ. ອັນນີ້ອັນໜ້າຂອງ Binance ເນາະ, ໃຫ້ທຸກຄົນເຂົ້າມາຫາໂຕຊັບສິນນີ້ເນາະ. ຊັບສິນໜ້າສຸດທ້າຍເນາະ, ໜ້າທີ 5 ເນາະ. ອັນນີ້ຄືຫຼຽນຄຣິບໂຕທີ່ເຮົາມີເນາະ, ທີ່ເຮົາມີທັງໝົດເນາະ, ຫຼຽນຄຣິບໂຕ. ເລີ່ມຈາກຫຼຽນ USDT ມີເທົ່າໃດເນາະ, ຫຼຽນ Banana ມີເທົ່າໃດ, ຫຼຽນ BNB ມີເທົ່າໃດ, ມູນຄ່າເທົ່າໃດເນາະ, ທຽບກັບໂດລາແລ້ວຫັ້ນນະ, ມັນຈະຢູ່ທາງກ້ອງມັນ. ຫຼຽນແຕ່ລະຫຼຽນມັນຈະຂຶ້ນຢູ່ນີ້ໝົດເນາະ. ຄ່ອຍເກັບສະສົມໄປເນາະ, ຂອງຟຣີເນາະ. ອະນາຄົດມັນອາດຈະເປັນ ມີມູນລະຄ່າສູງເນາະ. ອັນນີ້ຄືຫຼຽນທັງໝົດທີ່ວ່າເຮົາເປີດໄດ້ມາເນາະ, ເກັບສະສົມໄວ້ນີ້. ຫຼຽນເຫຼົ່ານີ້ສາມາດແລກໄດ້ເດີທຸກຄົນເດີ, ແລກໄດ້ເນາະ, ແຕ່ວ່າມູນລະຄ່າບາງຫຼຽນມັນອາດຈະຍັງບໍ່ຫຼາຍເນາະ. ຍົກຕົວຢ່າງ ຫຼຽນ Banana ນີ້ເນາະ, ຫຼຽນ Banana ນີ້ມີທັງໝົດ 26 ຫຼຽນເນາະ, 26 ຈຸດ ອັນນັ້ນ. ຄັນຈະປຽບທຽບເປັນມູນລະຄ່າຂອງໂດລາກໍມີແຕ່ 0.158 ເຫັນບໍ່? ອັນນີ້ມູນລະຄ່າຂອງມັນ. ອັນນີ້ມາເບິ່ງຕົວຫຼຽນ BNB ເດ, ຫຼຽນ BNB ນີ້ມີແຕ່ 0.00078 ນີ້ ມູນລະຄ່າຂອງມັນກໍ ໂອ້ ຕົວນີ້ມູນລະຄ່າສູງເດ້ເນາະ. ຄັນທຽບກັບອັນໂດລາກໍຊິມີມູນລະຄ່າຢູ່ 0.05 ໂດລາເນາະ. ແລ້ວກໍຫຼຽນອື່ນໆນະ ແຕ່ລະໂຕກໍມີມູນລະຄ່າ ຖ້າປຽບທຽບກັບໂດລາມັນກໍຈະແຕກຕ່າງກັນໄປເນາະ. ຄືຫຼຽນກັນນີ້ເນາະ GUN ນີ້ເນາະ ມີຢູ່ 1.5 ເນາະ, ປຽບທຽບກັບໂດລາກໍຈະມີມູນລະຄ່າຢູ່ 0.04 ໂດລາເນາະ. ແລ້ວກໍຫຼຽນ ETH ນີ້ເນາະ ETH ຕົວນີ້ນີ້ມີໜ້ອຍເຫຼືອເກີນເນາະ 0.000014 ເນາະ, ມູນລະຄ່າຂອງມັນກໍ 0.00035 ແມ່ນບໍ່? ຄ່ອຍໆເກັບສະສົມໄປທຸກຄົນເນາະ, ເຮົາເກັບແຕ່ລະມື້ ອະນາຄົດເຮົາອາດຈະເປັນເສດຖີຫຼຽນຄຣິບໂຕກໍເປັນໄປໄດ້ເນາະທຸກຄົນເນາະ. ແລະສຳລັບທ່ານໃດເນາະທີ່ວ່າສົນໃຈເນາະ ຢາກເຂົ້າມາຮ່ວມກຸ່ມກັບພວກເຮົາເນາະ ເພື່ອຮັບຫຼຽນຄຣິບໂຕຕ່າງໆເນາະ ຢູ່ໃນ Binance ເນາະ ກໍສາມາດສະແກນ QR code ຕົວນີ້ເນາະ ເຂົ້າມາຮ່ວມກຸ່ມກັບພວກເຮົາໄດ້ເລີຍເນາະ. ເຊິ່ງວ່າປັດຈຸບັນນີ້ເນາະ ກຸ່ມຂອງພວກເຮົາກໍເລີ່ມມີສະມາຊິກເນາະ ທະຍອຍກັນເຂົ້າມາຮ່ວມ ເພື່ອຮັບຫຼຽນຄຣິບໂຕເນາະ ທີ່ວ່າມີການແຈກໃນແຕ່ລະວັນເນາະ ຫຼາຍໆຮອບເນາະ ເກືອບຈະເວົ້າໄດ້ວ່າຕະຫຼອດ 24 ຊົ່ວໂມງເນາະ. ເຂົ້າມາຮ່ວມກັນເດີທຸກຄົນເດີ ຖ້າຜູ້ໃດສົນໃຈຢາກເປັນເຈົ້າຂອງຫຼຽນຄຣິບໂຕ.